ຍັງມີຄົນລາວຈຳພວກໜຶ່ງຄິດແບບນີ້ ຫາວ່າແອດມິນໝາເຫົ່າ ເຈົ້າເວີຍ ອີ່ຫຍັງປະມານເນີ້ຍ. ມັນດີແລ້ວແຫຼະວ່າຊັ້ນ. ເຂົາມາສ້າງຕຶກສູງໆໃຫ້ ໂອ້ ພູມໃຈໄດ້ຕຶກສູງໆ ພູມໃຈແຮງ. ຕຶກສູງໆນີ້ບໍ່ຮູ້ວ່າຄົນລາວນີ້ຊິໄດ້ຜົນປະໂຫຍດອີ່ຫຍັງຈາກຕຶກສູງຫຼືບໍ່ເນາະ. ຕ່າງຈາກປະເທດອື່ນ ເຂົາຕຶກສູງນີ້ເປັນຕຶກສູງຂອງບໍລິສັດມະຫາຊົນ ເປັນທາວເວີ ເປັນຫຍັງຈັ່ງຊີ້ນະ. ສ່ວນຫຼາຍປະເທດອື່ນເຂົາຊິມີໂຮງງານອຸດສາຫະກຳ ມີຕຶກ ມີສຳນັກງານ ມີທາວເວີເປັນຂອງຕົວເອງ ຕຶກສູງໆ. ສຳລັບ ສປປ ລາວ ມີຕຶກສະແກມເມີ ພູມໃຈແຮງ. ມີຄົນລາວຄົນໜຶ່ງເນາະ ພູມໃຈແຮງ. ແລ້ວກໍມີຄົນລາວນອກປະເທດເນາະ ບາງຄົນເນາະ ກັບເຂົ້າໄປທ່ຽວ ໂອ້ ເຂົາຈະເລີນແນວໃດວ່າຊັ້ນ. ສະຫຼຸບນີ້ມີສ່ວນໄດ້ສ່ວນເສຍຫຍັງແດ່ເນາະ? ຕຶກສູງໆນີ້ຊິເຮັດໃຫ້ຄົນລາວນີ້ ຄ່າຄອງຊີບດີຂຶ້ນບໍ່ ຫຼືວ່າເຂົາມາຕັ້ງຖານອີ່ຫຍັງສັກຢ່າງ ອາດຊິເປັນຖານສະແກມເມີ ຫຼືອາດຊິຖານຕອບແຊັດອີ່ຫຍັງ ລູກຫຼານຂອງທ່ານອາດຊິໄດ້ເຂົ້າໄປເຮັດຢູ່ໃນຫັ້ນ. ບາງທີເຂົ້າໄປແລ້ວອາດຊິບໍ່ໄດ້ອອກມາ ຄັນໂຊກບໍ່ດີເນາະ ຊິໄດ້ຖືກກັກຂັງ ຖືກທໍລະມານ. ມັກບໍ່ ພູມໃຈບໍ່ ຕຶກສູງແບບນີ້ພີ່ນ້ອງເນາະ? ມີຄົນລາວບາງຄົນເນາະ ບາງກຸ່ມເນາະ ຍັງຄິດແບບນີ້. ອັນນີ້ແອດມິນນຳມາເປັນຕົວຢ່າງໃຫ້ນີ້ພີ່ນ້ອງເນາະ. ຄວາມແບບ ບໍ່ຈັກຊິວ່າຈັ່ງໃດ ຊິວ່າໂງ່ກໍຊິວ່າດ່າອີກ ຊິວ່າຈ້າ ຊິວ່າດັກດານ ຫຼືຊິວ່າຈັ່ງໃດ ກໍວ່າບໍ່ພໍໃຈວ່າເຮົາມາດ່າມາປ້ອຍອີ່ຫຍັງອີກ. ເບິດຄຳຊິເວົ້ານຳວ່າຈັກຊິໃຊ້ຄຳແນວໃດດີກັບຄົນລາວຈຳພວກໜຶ່ງເນາະ. ແຕ່ວ່າຄົນລຸ້ນໃໝ່ເຂົາກໍຮູ້ໄດ໋ ຄວາມເປັນໄປເປັນມາແນວໃດ. ແຕ່ວ່າຄົນພວກນີ້ຫຼົງພີ່ນ້ອງ ບໍ່ຕ່າງຫຍັງກັບແມງເມົ່າຫຼົງແສງໄຟພີ່ນ້ອງ. ກໍຊິພະຍາຍາມບິນຕອມເນາະ ແລ້ວເຂົ້າໄປຖືກແສງໄຟເນາະ ໄໝ້ຕາຍພີ່ນ້ອງ. ຕຶກນີ້ມັນ ຄັນເປັນຕຶກທາວເວີ ຕຶກສຳນັກງານ ບໍລິສັດ ຫ້າງຮ້ານ ອຸດສາຫະກຳ ແບຣນສິນຄ້ານະ ມັນກໍບໍ່ວ່າດອກ. ຄັນມັນເປັນຢ່າງທີ່ແອດມິນເວົ້ານີ້ ກໍສະແດງວ່າປະເທດເຮົານີ້ມີໂຮງງານອຸດສາຫະກຳຫຼາຍເນາະ. ໂຮງງານອີ່ຫຍັງກໍແລ້ວແຕ່ທີ່ເຮົາໃຊ້ນີ້ ແບຣນສິນຄ້າທີ່ເຮົາໃຊ້ຢູ່ປະຈຳວັນນີ້ ອາດຊິເຮັດໃຫ້ຄົນລາວນີ້ມີງານທຳເນາະ ມີຊີວິດທີ່ດີຂຶ້ນ ບໍ່ຕ້ອງອອກນອກປະເທດໄປປະເທດອື່ນເນາະ ບໍ່ຕ້ອງໄປເກົາຫຼີ ຍີ່ປຸ່ນ ປະເທດໄທ ຫຍັງທັງນັ້ນ. ແຕກຕ່າງຈາກຕຶກຢູ່ລາວກັບຂະເໝນພີ່ນ້ອງ. ຂະເໝນນີ້ເຂົາກໍມີຕຶກໃຫຍ່ຫ້າງໄປນຳກໍຫຼາຍເນາະ ເປັນຕຶກສະແກມເມີ. ແຕ່ວ່າຄົນຂະເໝນຍັງໜີມາ ຫຼັ່ງໄຫຼມາປະເທດໄທ ໄປເກົາຫຼີ ກໍແບບດຽວກັບລາວເລີຍ ແບບດຽວກັນເລີຍ. ສິນຄ້າກໍຍັງນຳເຂົ້າຄືເກົ່າເນາະ. ລອງອະທິບາຍມາເບິ່ງ ຕົວແທນໝູ່ບ້ານ ວ່າຄວາມຄິດແນວນີ້ມັນເປັນຈັ່ງໃດ? ແອດມິນກໍຢາກຮູ້ເພີ່ມເຕີມຫັ້ນແຫຼະ. ດຽວແອດມິນກໍຊິໄປຈອບເບິ່ງດອກວ່າໃຜຊິຄອມເມັນຈັ່ງໃດ.